ມາ ຫຼັງຈາກທີ່ເຮົາສະໝັກ Gmail ສຳເລັດແລ້ວເນາະ, ເຮົາຈະມາຕັ້ງຄ່າຄວາມປອດໄພໃຫ້ Gmail ເຮົາເນາະ. ມາທີ່ແອັບ Gmail ເລີຍ ແລ້ວມາທີ່ຮູບໂປຣໄຟລ໌ເທິງຂວາມືເນາະ, ແລ້ວໄປເລື່ອນຫາຄຳວ່າຄວາມປອດໄພເນາະ, ກົດເຂົ້າໄປ ແລ້ວເຮົາຈະມາຕິກຕົວນີ້ອອກເນາະ, ຂ້າມລະຫັດຜ່ານເມື່ອເປັນໄປໄດ້ເນາະ. ຕົວນີ້ຈະໄວໆໜ້ອຍໜຶ່ງ, ຖ້າໃຜບໍ່ທັນກະຍ້ອນກັບຄືນໄປເບິ່ງໄດ້. ຕົວນີ້ເພິ່ນຈະຖາມລະຫັດເນາະ, ລະຫັດທີ່ເຮົາສ້າງ Gmail ກົດໃສ່ເນາະ, ກົດໃສ່ແລ້ວກະກົດຖັດໄປໄດ້ເລີຍເນາະ. ຫຼາຍຄົນກະຈະໜ້າຈະແຄປໜ້າຈໍໄວ້ເນາະ. ຫຼັງຈາກນັ້ນເຮົາມາຕິກຕົວນີ້ອອກເດີ, ຈະເປັນໝາຍຕິກນີ້ ກົດຕິກອອກ ແລ້ວກົດກັບຄືນໄດ້ເລີຍເນາະ. ແລ້ວມາຕົວທີສອງບາດນີ້, ມາຕົວທີສອງນີ້ ໃຫ້ເຮົາມາຕິກໃສ່ການຢືນຢັນແບບສອງຊັ້ນນີ້ເດີ, ຕົວນີ້ນີ້ ການຢືນຢັນແບບສອງຊັ້ນເນາະ, ກົດເຂົ້າໄປເນາະ. ບາງຄົນກໍຈະຖາມລະຫັດ, ບາງຄົນບໍ່ຖາມກໍຂ້າມໄປໄດ້ເລີຍເນາະ. ແລ້ວມາເລື່ອນຫາຄຳວ່າ Authenticator ເດີ, ຕົວລຸ່ມນີ້ Authenticator ຕົວນີ້ ກົດເຂົ້າໄປໄດ້ເລີຍ. ຫຼັງຈາກທີ່ກົດເຂົ້າໄປແລ້ວ ມາກົດໃສ່ການຕັ້ງຄ່າ Authent ຕົວນີ້ເນາະ. ຕົວນີ້ນີ້ຈະໄດ້ໃຊ້ໂທລະສັບຢູ່ສອງເຄື່ອງເນາະ, ເອົາອີກເຄື່ອງໜຶ່ງມາຖ່າຍ QR ຕົວນີ້ໄວ້ເນາະ, ຖ່າຍ QR ຕົວນີ້ໄວ້ປຶບ ຫຼັງຈາກນັ້ນໃຫ້ເຮົາອອກມາທີ່ແອັບ Authent ເນາະ, ຫຼາຍຄົນກໍໜ້າຈະໂຫຼດມາໄວ້. ມາທີ່ໝາຍບວກທາງດ້ານລຸ່ມນີ້ ກົດໃສ່ສະແກນ QR ເນາະ, ແລ້ວເຮົາໄປສະແກນຕົວທີ່ເຮົາຖ່າຍຮູບໄວ້ເນາະ. ຫຼັງຈາກນັ້ນເຮົາຈະໄດ້ເປັນລະຫັດໃໝ່ຂຶ້ນມາແບບນີ້ເນາະ, ກົດມາທີ່ແອັບ Gmail ຄືເກົ່າ ມາກົດຖັດໄປເນາະ, ແລ້ວໄປເອົາລະຫັດໃໝ່ຕົວທີ່ເຮົາສ້າງຂຶ້ນມາເມື່ອກີ້ເນີ້ຍ ໃນ Authent ເນາະ, ແລ້ວກະກົດກັບຄືນມາ ກົດໃສ່ບ່ອນປ້ອນລະຫັດ ແລ້ວກະກົດເສັດສິ້ນໄດ້ເລີຍເນາະ. ຕອນນີ້ກໍຖືວ່າສຳເລັດແລ້ວເນາະ, ກົດຢືນຢັນແລ້ວກະສຳເລັດເລີຍເນາະ. ເບິ່ງວ່າມັນຜ່ານບໍ່ເນາະ. ໃນ Authent ນະ ທຸກໆ 30 ວິມັນຈະປ່ຽນລະຫັດເທື່ອໜຶ່ງເນາະ. ຖ້າວ່າເວລາມັນຈະເບິດ ເຮົາກະລໍຖ້າເວລາມັນເບິດແລ້ວມັນເລີ່ມໃໝ່ ເຮົາຈັ່ງເອົາມາວາງໃສ່ເນາະ. ເທົ່ານີ້ຖືວ່າສຳເລັດເລີຍເນາະ, ການຢືນຢັນຄວາມປອດໄພສຳເລັດເນາະ.